ຄຳຖາມທີ່ສົມພົບເຈີຫຼາຍໃນຕອນນີ້ຄື ໜຶ່ງ ຄລີນິກຕັ້ງຢູ່ໃສ? ສອງ ຄືມີຢາຊະນິດໃດທີ່ປິ່ນປົວພະຍາດ ບໍ່ວ່າຈະເປັນປະດົງຂໍ້ ໂລກເກົາ ກະເພາະລຳໄສ້ ລິດສີດວງບໍ່ ຫຼືວ່າບັນຫາເບົາຫວານບໍ່ ຄວາມດັນຈັ່ງຊີ້ເນາະ ຫຼືຈະມີບັນຫາກ່ຽວກັບໝາກໄຂ່ຫຼັງນຳ. ສົມຢາກບອກເລີຍ ທຸກໆຄຳຖາມທີ່ມາ ສົມຕອບທຸກໆຄລິບເລີຍເນາະ ຄືຕັ້ງຢູ່ໃສຈັ່ງຊີ້ເນາະ ສົມບອກແລ້ວ ແລະ ຢາຈັ່ງຊີ້ເນາະທຸກຄົນເນາະ ບໍ່ແມ່ນການໃຊ້ໂດຍການຮັກສາທີ່ປາຍເຫດ ສົມບອກແລ້ວ ເປັນທີ່ຕົ້ນເຫດ. ແຕ່ວ່າຄົນໃດຢາກຮູ້ເນາະ ທາງຕິກຕັອກນີ້ມັນໂທບໍ່ໄດ້ທຸກຄົນ ຢາກຮູ້ຢາກເຂົ້າໃຈແຈ້ງ ມີເບີໂທບໍ່ ຫຼືມີວອດແອັບ ທັກເຂົ້າມາເລີຍທຸກຄົນ. ເປັນຫຍັງລະທຸກຄົນ ຄົນເຮົານີ້ນະ ມັນຈະຮູ້ຈັກກັນ ຫຼືວ່າຈະເຂົ້າໃຈອີ່ຫຍັງລະອຽດເນາະ ມັນກໍຕ້ອງມີການໄດ້ໂອ້ໄດ້ລົມກັນກ່ອນເນາະ. ຫຼາຍຄົນນີ້ບໍ່ໂອ້ບໍ່ລົມອີ່ຫຍັງເລີຍ ຖາມເອົາແຕ່ໃຈຕົວເອງຢ່າງດຽວ. ທຸກຄົນ ການປິ່ນປົວແມ່ນຢູ່ພະຍາດຢູ່ນຳໂຕເຮົາ ແຕ່ວ່າການຮັກສາຢູ່ນຳທ່ານໝໍແມ່ນບໍ່ ຢູ່ນຳຜູ້ຊ່ຽວຊານ. ສະນັ້ນ ຄົນໃດທີ່ເອົາແຕ່ໃຈຕົວເອງ ຄົນໃດທີ່ໝັ້ນໃຈຕົວເອງ ຫຼືວ່າອີໂກ້ສູງເນາະ ຈະເປັນຄົນໜຶ່ງທີ່ປົວນານດີທີ່ສຸດເນາະ. ຕໍ່ໃຫ້ເຈົ້າປົວລາຄາທີ່ດີທີ່ສຸດ ລາຄາທີ່ມັນສູງທີ່ສຸດ ຮັກສາລະດັບທີ່ແບບທຸກຢ່າງແລ້ວເນາະ ແຕ່ເຈົ້າເອງຈະບໍ່ມີມື້ຫາຍ ເພາະຄວາມຄິດຂອງເຈົ້າມັນບໍ່ປ່ຽນເນາະທຸກຄົນ. ສົມຢາກໃຫ້ປ່ຽນມາຍເຊັດຕົວເອງ ແລ້ວອອກຈາກເຊບໂຊນເກົ່າໆເນາະ ແລ້ວເຈົ້າເອງຈະເປັນຄົນດີ ຕັ້ງຈິດຕັ້ງໃຈ ຕັ້ງສະມາທິເນາະ ແລ້ວຟັງຄວາມຄົນອື່ນແດ່ເນາະ. ບໍ່ແມ່ນຄວາມຄິດຂອງເຮົາບໍ່ດີເດ້ ດີ ແຕ່ວ່າເຮົາຕ້ອງເອົາຄວາມຄິດຂອງເຮົາໄປປະສົມປະສານກັບຄວາມຄິດຂອງຄົນອື່ນ ຟັງແລ້ວຈຶ່ງຕອບເນາະ. ຖ້າອັນໃດຜິດພາດ ອັນໃດທີ່ບໍ່ເຂົ້າໃຈ ເຈົ້າຈຶ່ງພິຈາລະນາໃໝ່ອີກຮອບໜຶ່ງ. ສະນັ້ນ ສະຕິຕ້ອງມາກ່ອນສະເໝີເນາະ ໃນການປິ່ນປົວທຸກພະຍາດ ເພາະຄວາມຄິດຄວາມຄຽດຂອງເຮົາມັນເກີດຂຶ້ນໄດ້ສະເໝີ ເພາະມັນຢູ່ໃນໃຈຂອງເຮົານີ້ແຫຼະທຸກຄັ້ງເລີຍ. ຄົນໃດມີບັນຫາໃດຢາກເຂົ້າໃຈ ຄອມເມັນມາ ຫຼືວ່າໂທຫາສົມໄດ້ເລີຍເນາະ 92789588.